ລະເລັງໆ ນະ ລະເລັງໆ ເຮຍເດ້. ອັນນີ້ວິທີຕຳນະທ່ານຜູ້ຊົມ ຕຳແບບຊື່ໆ ຖ້າຕຳງຽງເຂົ້າພົງອອກນະ. ຕື່ນເຊົ້າມານະ ຜູ້ຍິງຊົນເຜົ່າບລູ ວຽກຫຼັກໆທຳອິດ ຕື່ນມາກໍຕ້ອງຕຳເຂົ້າກ່ອນນະທ່ານຜູ້ຊົມ. ຫຼັງຈາກວ່າຄ້າງໝໍ້ເຂົ້າປະໄວ້ ກໍຈະອວຍມາ. ສຳລັບການຕຳເຂົ້ານີ້ກໍຕ້ອງໃຊ້ຄວາມຊຳນິຊຳນານພໍສົມຄວນເດ້. ຖ້າວ່າເຮົາບໍ່ຮູ້ຕຳນະ ເຂົ້າກໍຈະ ເອົາ ທັກທາຍສະບາຍດີທ່ານຜູ້ຊົມ. ຄລິບນີ້ນະ ບ່າວສະບຸນກໍຍັງຢູ່ທີ່ໝູ່ບ້ານຊົນນະບົດແປະຕານີ້ແຫຼະຄືເກົ່ານະທ່ານຜູ້ຊົມ. ຍັງບໍ່ທັນໄດ້ໄປໃສເດີ. ພັກຢູ່ນີ້ກໍປະມານຢູ່ 2 ວັນນະທ່ານຜູ້ຊົມ. ເກາະຕິດວິຖີຊີວິດ ແລະກະການລົງຊີວິດຂອງຊົນເຜົ່າບລູ ທີ່ວ່າຕັ້ງໝູ່ບ້ານຢູ່ລຽບຊາຍແດນ ເປັນໝູ່ບ້ານທີ່ມີວິວງາມ ດຳລົງຊີວິດແບບດັ້ງເດີມນະທ່ານຜູ້ຊົມ. ບ່າວສະບຸນເກາະຕິດ ຖືວ່າຍັງບໍ່ທັນໄດ້ໄປທາງໃດ ຈະພາທ່ານຜູ້ຊົມເບິ່ງວິຖີຊີວິດ ເລາະເບິ່ງການດຳລົງຊີວິດຍາມເຊົ້າ ເຂົາເຈົ້າຕື່ນມາເຂົາເຈົ້າເຮັດຫຍັງແດ່ນະ. ມື້ນີ້ກະພາທ່ານຜູ້ຊົມເບິ່ງເຮືອນທາງໜ້ານະທ່ານຜູ້ຊົມ. ເຮືອນຫຼັງນັ້ນນະ ເຂົາເຈົ້າມີການແບບວ່າຕຳເຂົ້ານະ ພາທ່ານຜູ້ຊົມເບິ່ງ. ເປັນໝູ່ບ້ານຢູ່ກາງປ່ານະທ່ານຜູ້ຊົມ. ສ່ວນຫຼາຍແລ້ວເຂົາເຈົ້າກະມັກແບບວ່າ ຮີດຄອງປະເພນີຄ້າຍຄືກັບຫວຽດ ເພາະວ່າໝູ່ບ້ານເຂົາເຈົ້າກະແປະຊາຍແດນຫວຽດເດ້. ມີບາງຄົນກະມັກແບບວ່າຮີດຄອງປະເພນີຄ້າຍຫວຽດ ບາງຄົນກະມັກຮີດຄອງປະເພນີແບບຄືລາວນະທ່ານຜູ້ຊົມ. ສ່ວນຫຼາຍໝູ່ບ້ານຊາຍແດນມັນຈະເປັນແບບນີ້ລະທ່ານຜູ້ຊົມ. ບໍ່ວ່າທຸກໆຊາຍແດນ ຈະເປັນຊາຍແດນລາວ ຊາຍແດນໄທ ຊາຍແດນກຳປູເຈຍ ກະວິຖີຊີວິດກະສ່ວນຫຼາຍກະຈະເຄິ່ງຄ້າຍຄືກັນນັ້ນແຫຼະ. ມັກຫວຽດແດ່ ມັກລາວແດ່ ມັກໄທ ມັກກຳປູເຈຍ ປະມານນີ້ແຫຼະທ່ານຜູ້ຊົມເອີຍ. ບ່າວສະບຸນໄດ້ຍິນສຽງຕຳເຂົ້ານະທ່ານຜູ້ຊົມ ຊິນຳຫາວ່າເຮືອນຫຼັງໃດຕຳເຂົ້າ ແລ້ວກໍໃຫ້ທ່ານຜູ້ຊົມມາເບິ່ງວິທີເຂົາເຈົ້າຕຳເຂົ້າຍາມເຊົ້ານະ ເຂົາເຈົ້າເຮັດແບບໃດ. ແຕ່ວ່ານຳຫາຢູ່ບໍ່ທັນເຫັນ ຈັກແມ່ນເຮືອນຫຼັງໃດນະທ່ານຜູ້ຊົມ. ກໍຊິປະມານເຮືອນຫຼັງນີ້ບໍ່ຈັກ ເຮືອນຫຼັງນີ້ນະທ່ານຜູ້ຊົມ ເພິ່ນກຳລັງຕຳເຂົ້າຍາມເຊົ້າ. ບ່າວສະບຸນຊິພາທ່ານຜູ້ຊົມເຂົ້າໄປເບິ່ງເພິ່ນຕຳເຂົ້າ ແລ້ວກໍໄປສຳພາດເບິ່ງວິຖີຊີວິດຂອງເພິ່ນນະຍາມເຊົ້າ. ໂອ້ ເປັດໄກ່ນີ້ລ້ຽງແບບນີ້ເດ້ທ່ານຜູ້ຊົມ ລ້ຽງແບບທຳມະຊາດ ງ່າຍໆນະ ມັນເກັບກິນເຂົ້າເຫ່ຍທີ່ເພິ່ນຕຳນະ. ນີ້ ເວລາຕຳເຂົ້າຍາມເຊົ້ານີ້ ຜັດໃຫ້ໄກ່ກິນ ໃຫ້ໝູໃຫ້ໝາກິນ ລ້ຽງແບບສະບາຍໆເລີຍ. ປັນຊວນ ລາວອາຍ ອັນນີ້ຜູ້ສາວເດ້ທ່ານຜູ້ຊົມ ສາວແມ່ຮ້າງ. ຕື່ນເຊົ້າມານະ ຜູ້ຍິງຊົນເຜົ່າບລູ ວຽກຫຼັກໆທຳອິດ ຕື່ນມາກໍຕ້ອງຕຳເຂົ້າກ່ອນນະທ່ານຜູ້ຊົມ. ຫຼັງຈາກວ່າຄ້າງໝໍ້ເຂົ້າປະໄວ້ ກໍຈະອວຍມາຕຳເຂົ້າ. ສຳລັບການຕຳເຂົ້ານີ້ກະຕຳບໍ່ໄດ້ຫຼາຍນະທ່ານຜູ້ຊົມ ຕຳເທື່ອໜຶ່ງກໍກຸ້ມແຕ່ມື້ໜຶ່ງນະ ບໍ່ແມ່ນວ່າຕຳແລ້ວຊິກຸ້ມສອງສາມມື້ນະ ກໍບໍ່ເຖິງຂັ້ນປານນັ້ນນະທ່ານຜູ້ຊົມເອີຍ. ນີ້ຈັກເທື່ອແລ້ວນີ້? ຈັກເທື່ອເອີຍ ຫຼາຍເທື່ອເອີຍ ຫຼາຍເທື່ອແລ້ວ. ຕຳອັນນັ້ນ ຕຳສະອຸຍບາດດຽວບໍ່ໄດ້ຫວາ? ຕຳຫຼາຍໆບາດດຽວບໍ່ໄດ້. ໄດ້ເລີຍຕຳມັນ. ຕຳມື້ໜຶ່ງກຸ້ມເທື່ອໜຶ່ງເນາະ ນັ້ນນະ ກຸ້ມມື້ໜຶ່ງເນາະ ຕຳເທື່ອໜຶ່ງເນາະ. ວິຖີຊີວິດແບບບ້ານໆ ຢູ່ແບບບ້ານໆນະທ່ານຜູ້ຊົມ. ໝູ່ບ້ານແປະພູເຂົາ ບັນຍາກາດດີໆນະ. ນີ້ເຫັນບໍ່? ບັນຍາກາດທາງຫຼັງນີ້ກະເປັນຄືຮູບພາບ ເປັນຄືເຮົາແຕ້ມເອົານີ້ນະທ່ານຜູ້ຊົມ. ໝູ່ບ້ານເຂົາເຈົ້ານະ ວິວງາມໆເດ້ ວິຖີຊີວິດແບບດັ້ງເດີມ ຢູ່ແບບດັ້ງເດີມ ລ້ຽງເປັດລ້ຽງໄກ່ ຢູ່ກັບທຳມະຊາດ ຫາກິນກັບທຳມະຊາດ ບໍ່ຕ້ອງຊື້ຫຍັງ. ສິ່ງທີ່ເຂົາເຈົ້າຊື້ຢ່າງດຽວຄືມີແຕ່ແປ້ງນົວເທົ່ານັ້ນແຫຼະ ໝາກພິກກໍປູກເອງ ແລ້ວກໍເກືອນີ້ກໍສ່ວນຫຼາຍມາບາງຄັ້ງບາງບ້ານກໍຕົ້ມເອງ ເພາະມັນມີບໍ່ເຂົ້າມາໄດ້ເກືອນະທ່ານຜູ້ຊົມ. ແຕ່ບ້ານນີ້ບໍ່ມີກໍຂໍຜູ້ອື່ນນະ. ສິ່ງທີ່ເຂົາເຈົ້າຊື້ຄືບໍ່ສົມບູນມີແຕ່ແປ້ງນົວ ຢ່າງອື່ນນະ ໝາກເຜັດ ໝາກເຂືອ ຜັກຫຍ້າ ຖືວ່າບໍ່ໄດ້ຊື້ ຫາເຮັດກິນ ຫາເຮັດເອົາເອງນະທ່ານຜູ້ຊົມ. ສຳລັບການຕຳເຂົ້ານີ້ກໍຕ້ອງໃຊ້ຄວາມຊຳນິຊຳນານພໍສົມຄວນເດ້. ຖ້າວ່າເຮົາບໍ່ຮູ້ຕຳນະ ເຂົ້າກໍຈະກະເດັນອອກຈາກຄົກເດ້ທ່ານຜູ້ຊົມເອີຍ. ມັນຈະກະເດັນຈະພົ້ງອອກນະ. ເຂົາເຈົ້າຮູ້ຕຳ ເຂົາເຈົ້າກະມີວິທີຂອງເຂົາເຈົ້າດອກ ມັນຈະບໍ່ຄ່ອຍເຫ່ຍ. ຖ້າເຮົາບໍ່ຮູ້ນີ້ກໍ ໂອ້ ຕຳລົງໄປນີ້ເຂົ້າພົ້ງອອກຈາກຄົກນະ ເພາະວ່າຄົກນີ້ກໍບໍ່ໄດ້ເລິກປານໃດ. ຕຳເທື່ອໜຶ່ງກໍໄດ້ຢູ່ປະມານ 5 ໂລນີ້ລະ ກຸ້ມກິນມື້ໜຶ່ງ ຄືດັ່ງບ່າວສົມບູນເວົ້ານະທ່ານຜູ້ຊົມເອີຍ. ອັນລາວນີ້ກະຖືວ່າມີເຮືອນຢູ່ແຄມປ່າເລີຍເດ້ທ່ານຜູ້ຊົມເອີຍ ແຄມປ່າເລີຍ ຕັ້ງຄົກຢູ່ຮົ່ມໄມ້ນະ ຢູ່ກັບອາກາດເຢັນໆ. ເຂດນີ້ນະ ເດືອນ 5 ກະອາກາດກະບໍ່ຄ່ອຍຮ້ອນນະທ່ານຜູ້ຊົມ. ເດືອນ 5 ກະອຸນຫະພູມກະທີ່ປະມານຢູ່ 30 ອົງສາ ກາງເວັນເດີທ່ານຜູ້ຊົມ 30 ອົງສາ ກາງຄືນກະ 28 ອົງສາ ຫຼືວ່າ 27 ພໍດີນອນນະ. ເຂົາເຈົ້າບໍ່ມີໄຟຟ້າ ແລະກະບໍ່ມີນ້ຳປະປາ ສັນຍານໂທລະສັບກະບໍ່ມີ. ອັນນີ້ເຂົາເຈົ້າຢູ່ໄດ້ຍ້ອນວ່າອາກາດມັນເຢັນນະທ່ານຜູ້ຊົມ. ຖ້າວ່າອາກາດຮ້ອນຄືເຂດໃນເມືອງເຮົານີ້ ບໍ່ມີໄຟຟ້າ ບໍ່ມີພັດລົມ ແລະຈະຢູ່ບໍ່ໄດ້ເລີຍ ເພາະວ່າອຸນຫະພູມມັນຮ້ອນມາ. ແຕ່ເຂດນີ້ນະ ກາງເວັນຮ້ອນກະຢ່າ ແຕ່ວ່າກາງຄືນອາກາດເຢັນນະ. ບັນຍາກາດດີເດ້ທ່ານຜູ້ຊົມເອີຍ. ເບິ່ງລັກສະນະໄກ່ນີ້ກໍຈະເປັນແບບໄກ່ແຈ້ນະ ຈະມັກລ້ຽງ ເປັນໄກ່ແຈ້ ໄກ່ລາດ ຫຼືວ່າລ້ຽງຕາມທຳມະຊາດນະ ບໍ່ຄ່ອຍຈະໄດ້ສີດຢາປ້ອງກັນພະຍາດອີ່ຫຍັງດອກ. ອັນນີ້ວິທີຕຳນະທ່ານຜູ້ຊົມ ຕຳລົງແບບຊື່ໆ ຖ້າຕຳງ່ຽງເຂົ້າພົ້ງອອກນະ. ວິທີຕຳນີ້ຈະບໍ່ໃຫ້ງ່ຽງສາກເບື້ອງຊ້າຍເບື້ອງຂວາ ຈະຕຳລົງຊື່ໆ ເຂົ້າຈະບໍ່ເຫ່ຍອອກຈາກຄົກນະທ່ານຜູ້ຊົມ. ຖ້າວ່າເຮົາງ່ຽງຊ້າຍງ່ຽງຂວາ ຕຳບໍ່ຖືກໝ່ອງມຸມກາງຂອງມັນ ເຂົ້າຈະພົ້ງອອກ ຈະເຫ່ຍເດ້. ຄືດັ່ງບ່າວສົມບູນຕຳກິນນະ ບໍ່ເຄີຍຕຳກະເຮັດໃຫ້ເຂົ້າເຂົາເຈົ້າເຫ່ຍນະ. ຕື່ນເຊົ້າມາຕຳເຂົ້າ ຜັດເຂົ້າ ລ້ຽງໄກ່ ຢູ່ແບບທຳມະຊາດ. ໄກ່ເຂດນີ້ລາຄາແພງເດ້ທ່ານຜູ້ຊົມເດ້ ຫວຽດຮັບຊື້ບໍ່ອັ້ນ. ຄືແມ່ສ່ຳນີ້ນະ ໂຕ 150,000 ເດ້ທ່ານຜູ້ຊົມ. ຖ້າເປັນເງິນບາດກໍຊິປະມານຢູ່ 200 ບາດ 200 ປາຍ ປະມານນີ້ລະທ່ານຜູ້ຊົມ ປະມານ 230 ບາດນີ້ ໄກ່ແມ່ໂຕນີ້ນະ. ຖ້າໄປທຽບໃສ່ບ້ານບ່າວສົມບູນນະ ບໍ່ໄດ້ແພງເດ້ທ່ານຜູ້ຊົມ. ບ້ານບ່າວສົມບູນກໍຕົກຢູ່ 100 ກວ່າບາດເທົ່ານັ້ນນະ ໄກ່ແມ່ໂຕນີ້ນະ. ແຕ່ວ່າເຂດນີ້ນະ ໄກ່ນີ້ແພງເດ້ 200 ປາຍກວ່າບາດນະ. ເຂດນີ້ນະ ສ່ວນຫຼາຍແຫຼະ ຫວຽດຈະເຂົ້າມາຊື້ນະທ່ານຜູ້ຊົມນະ ເຂົ້າມາຊື້ໄກ່ ຮັບຊື້ທຸກຢ່າງ ແບ້ ຫຼືວ່າເຄື່ອງປູກຂອງຝັງທີ່ເຂົາເຈົ້າເຮັດນະ ປະຊາຊົນນະ ຫວຽດຈະມາຊື້ ຊື້ຂ້າມໄປພາກຂອງມັນ ເພາະວ່າເຮົາ ບ້ານເຂົາເຈົ້າໃກ້ຊາຍແດນ ແລ້ວເຂົາເຈົ້າຄ້າຂາຍກັບຫວຽດ. ສ່ວນຫຼາຍແຫຼະ ລາວນີ້ເຂົາເຈົ້າບໍ່ໄດ້ອອກໄປດອກ ມັນໄກນະທ່ານຜູ້ຊົມ. ອອກຈາກບ້ານນີ້ໄປຫາຕົວເມືອງ ມັນກະໄກ 70-80 ຫຼັກ ແຕ່ວ່າເປັນເສັ້ນທາງທີ່ວ່າຜ່ານພູຜ່ານຜາ. ຄັນໄປຫວຽດນາມກະບໍ່ໄດ້ຂ້າມພູປານໃດນະທ່ານຜູ້ຊົມ ໄປນີ້ກະປະມານ ຫຼັກໜຶ່ງ ຫຼັກກວ່າໆ ແຫຼະ ເປັນເສັ້ນທາງລຽບ ເສັ້ນທາງພຽງໄປເລີຍນະທ່ານຜູ້ຊົມ. ການຄ້າຂາຍກັບຫວຽດກະຖືວ່າສະດວກກວ່າໄປຕົວເມືອງຂອງອັນລາວນະທ່ານຜູ້ຊົມ. ສຳລັບວິຖີຊີວິດການເປັນຢູ່ກະແບບດັ້ງເດີມ ຢູ່ແບບໝູ່ບ້ານບູຮານນະ ແຕ່ກ່ອນນະ ຕອນທີ່ປະມານຍຸກ 90 ປາຍລົງໄປນະ ໝູ່ບ້ານກະຈະມີແຕ່ ສ່ວນຫຼາຍຈະເປັນແບບນີ້ລະ ການດຳລົງຊີວິດຈະແບບອາໄສທຳມະຊາດ ຈະບໍ່ຄ່ອຍແບບວ່າມີວິທະຍາສາດເຂົ້າມາແຈມປານໃດນະ. ແຕ່ວ່າຄຸມື້ນີ້ນະ ຖ້າເປັນເຂດທີ່ວ່ານອກຈາກເຂດຊົນນະບົດນີ້ນະ ວິຖີຊີວິດກະຖືວ່າຢາກໄປແບບໃນເມືອງແບບທັນສະໄໝ ແຕ່ວ່າເຂດນີ້ຍັງຄືເກົ່ານະທ່ານຜູ້ຊົມ ການດຳລົງຊີວິດຍັງຄືເກົ່າຢູ່ເດີ. ສັງເກດເບິ່ງເຂົາເຈົ້າລ້ຽງງົວ ລ້ຽງແບບງ່າຍໆເລີຍທ່ານຜູ້ຊົມ. ລ້ຽງງົວກະແບບນີ້ເດ້ທ່ານຜູ້ຊົມເອີຍ ປ່ອຍຂຶ້ນພູຂຶ້ນຜາ ຕອນຄ່ຳມັນກະມາເອງ. ບາງເທື່ອນະ ບາງບ້ານນີ້ນະທ່ານຜູ້ຊົມ ປ່ອຍຂຶ້ນພູ ຈົນຮອດເດືອນ 5 ເດືອນ 6 ພຸ້ນເດ້ ຊ່ວງລະດູການທຳການຜະລິດ ເຂົາເຈົ້າຈຶ່ງໄປໄລ່ລົງມາ ຈຶ່ງເອົາມາຜູກມາລ້ຽງນະ. ແຕ່ວ່າກະບໍ່ເສຍເດ້ທ່ານຜູ້ຊົມ ປ່ອຍຂຶ້ນພູຂຶ້ນຜາ ໄປຫາກິນຕາມພູຕາມຜາພຸ້ນເດ້. ອັນນີ້ແມ່ນການລ້ຽງກັນແບບງ່າຍໆນະທ່ານຜູ້ຊົມ ແລ້ວກະບໍ່ມີແບບວ່າຊິຕາຍພາກ ຫຼືວ່າເປັນພະຍາດອີ່ຫຍັງນະທ່ານຜູ້ຊົມ. ຄືບ້ານໃດມີລູກມີຫຼານນີ້ນະ ຄືສ່ຳນີ້ນະ ກະລ້ຽງງົວລ້ຽງຄວາຍແລ້ວເດ້ທ່ານຜູ້ຊົມເອີຍ ເປັນວຽກເປັນງານແລ້ວເດ້. ສັງເກດໝູ່ບ້ານນະທ່ານຜູ້ຊົມ ວິວງາມດີເດ້. ນີ້ ແສງແດດສ່ອງຍາມເຊົ້າ ສ່ອງຈາກພູເຂົາກັບໝູ່ບ້ານຊົນນະບົດ ອາກາດເຢັນໆ ຖືວ່າສຸດຍອດເລີຍທ່ານຜູ້ຊົມເອີຍ. ເອົາລະທ່ານຜູ້ຊົມ ສຳລັບຄລິບນີ້ ໝໍສະມຸນກໍຂໍຝາກໄວ້ເທົ່ານີ້ ຈົບຢູ່ທີ່ໝູ່ບ້ານຊົນນະບົດ ໝູ່ບ້ານແປະດິນລາວນີ້ແຫຼະທ່ານຜູ້ຊົມເອີຍ. ຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກະຮັບຊົມຄລິບໜ້າອີກ. ໝໍສະມຸນຈະເລາະທົ່ວຂອບເຂດໝູ່ບ້ານຊົນນະບົດ ເອົາວິຖີຊີວິດມາຝາກທ່ານຜູ້ຊົມ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມບັນຍາກາດ ແລ້ວກະການເປັນຢູ່ຂອງໝູ່ບ້ານຊົນນະບົດຊົນເຜົ່າບລູເດີທ່ານຜູ້ຊົມເດີ. ສຳລັບຄລິບນີ້ກະຂໍຝາກໄວ້ເທົ່ານີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ. ຂໍຂອບໃຈທ່ານຜູ້ຊົມ.